ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນໃນມື້ນີ້ກົງກັບມື້ວັນພຸດ ວັນທີ 10 ມິຖຸນາ 2026 ເຊິ່ງນຳສະເໜີຂ່າວເຊົ້າ ອະນຸລັກ ວີລະວົງ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີ. ສະບາຍດີຕອນເຊົ້າອ້າຍເອກ. ເຈົ້າ ດົນໆກໍໄດ້ພໍ້ກັນ ເພາະວັນທີ 1 ເທື່ອໜຶ່ງເນາະ. ແມ່ນແລ້ວ ພວກເຮົານຳສະເໜີຂໍ້ມູນຂ່າວສານໃຫ້ບັນດາທ່ານໄດ້ຕິດຕາມນຳກັນ ຈັນເຖິງວັນເສົາ. ວັນອາທິດມີຂ່າວທ້າຍອາທິດສະຫຼຸບໃຫ້ໄດ້ຮັບຊາບນຳກັນ. ເຈົ້າ ເປັນບັນຍາກາດຕອນເຊົ້າທີ່ຫຼາຍຄົນກຽມອອກຈາກເຮືອນ ປະຕິບັດໜ້າທີ່ໃນຕອນເຊົ້າ ກໍພໍດີໄດ້ທັນຮັບຊົມຂ່າວເຊົ້າ ຕິດຕາມຂ່າວຕ່າງໆ ບໍ່ວ່າຈະເປັນຂ່າວພາຍໃນ ຂ່າວທ້ອງຖິ່ນ ແລະກໍຍັງມີຂ່າວຕ່າງປະເທດ ຂ່າວກິລາ. ເຈົ້າ. ເຊິ່ງທຳອິດນີ້ພວກເຮົາຈະເລີ່ມທີ່ຂ່າວເນື່ອງໃນໂອກາດເດີນທາງຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ພົບປະກັບປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນໂດຍຫຍໍ້ໃຫ້ກັນຊາບ ແລະ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ. ພ້ອມທັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດສອງປະເທດ ທີ່ສືບຕໍ່ມີການຂະຫຍາຍຕົວຢ່າງຕໍ່ເນື່ອງໃນທຸກຂົງເຂດວຽກງານ, ໂດຍສືບຕໍ່ມີການພົບປະແລກປ່ຽນຄະນະຜູ້ແທນແຕ່ຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ. ອັນພົ້ນເດັ່ນແມ່ນສອງສະຫາຍເລຂາທິການໃຫຍ່ປະທານປະເທດ ລາວ-ຫວຽດນາມ ໄດ້ສຳເລັດການແລກປ່ຽນການຢ້ຽມຢາມລັດຖະກິດເຊິ່ງກັນແລະກັນ ພາຍຫຼັງສຳເລັດກອງປະຊຸມໃຫຍ່ຂອງສອງພັກ ເພື່ອເປັນການຢືນຢັນຄືນເຖິງການຖືສຳຄັນ ແລະ ບຸລິມະສິດຕົ້ນຕໍຕໍ່ສາຍພົວພັນແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້. ພ້ອມນີ້ສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ເພີ່ມທະວີການຮ່ວມມືທາງດ້ານການເມືອງໃຫ້ແໜ້ນແຟ້ນ ແລະ ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ, ເພີ່ມທະວີການຮັດແໜ້ນການພົວພັນຮ່ວມມືລະຫວ່າງສອງສະພາແຫ່ງຊາດ, ໂດຍສະເພາະການຊ່ວຍເຫຼືອ ແລະ ແບ່ງປັນບົດຮຽນປະສົບການ ການບຳລຸງສ້າງບຸກຄະລາກອນຂອງສະພາແຫ່ງຊາດຫວຽດນາມ ແກ່ສະພາແຫ່ງຊາດລາວ, ສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ ເພື່ອກະກຽມການສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມໃນປີ 2027 ລວມທັງການສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີໃນປີດຽວກັນ. ສືບຕໍ່ເອົາໃຈໃສ່ ແລະ ເພີ່ມທະວີການໂຄສະນາ ແລະ ສຶກສາອົບຮົມໃຫ້ຖັນແຖວພະນັກງານ ແລະ ປະຊາຊົນ, ໂດຍສະເພາະຄົນຮຸ່ນໃໝ່ ໄດ້ເຂົ້າໃຈຢ່າງແທ້ຈິງເຖິງຄວາມໝາຍ ແລະ ຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກນີ້ຂອງສອງປະເທດລາວ-ຫວຽດນາມ. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ເຈິນ ແທງເມິນ ທີ່ສືບຕໍ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ຜ່ານມາ. ພ້ອມນີ້, ສະຫາຍ ສອນໄຊ ສີພັນດອນ ໄດ້ແຈ້ງໃຫ້ຊາບຜົນການພົບປະກັບສະຫາຍນາຍົກລັດຖະມົນຕີ ເລ ມິງ ຮຶງ ເຊິ່ງສອງຝ່າຍໄດ້ຮ່ວມກັນປຶກສາຫາລືຫຼາຍບັນຫາ, ໂດຍສະເພາະແມ່ນການທົບທວນຄືນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 48 ເພື່ອແນໃສ່ໃນການສົ່ງເສີມການຮ່ວມມືທາງດ້ານເສດຖະກິດໃຫ້ມີປະສິດທິຜົນຕື່ມອີກ. ພ້ອມນັ້ນ, ສະຫາຍ ເຈິນ ແທງເມິນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມໃນຄັ້ງນີ້, ເຊິ່ງເປັນຄັ້ງທຳອິດ ພາຍຫຼັງທີ່ສະຫາຍ ສອນໄຊ ສີພັນດອນ ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກສະໄໝໜຶ່ງ. ໃນວັນດຽວກັນ, ສະຫາຍ ສອນໄຊ ສີພັນດອນ ແລະ ຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະມາຄົມມິດຕະພາບຫວຽດນາມ-ລາວ ພ້ອມດ້ວຍບັນດານັກທຸລະກິດຫວຽດນາມ ແລະ ໄດ້ໄປຢ້ຽມຢາມກຸ່ມບໍລິສັດຫວຽດເຮວອີກດ້ວຍ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ຈັດປາຖະກະຖາບົດຮຽນຂອງພັກຄອມມູນິດຈີນ ກ່ຽວກັບການຈັດຕັ້ງປະຕິບັດຂໍ້ກຳນົດແປດຂໍ້ຂອງສູນກາງພັກ, ການສ້າງພັກໃຫ້ປອດໃສ ແລະ ການຕ້ານການສໍ້ລາດບັງຫຼວງ. ການປາຖະກະຖາບົດຮຽນຂອງພັກຄອມມູນິດຈີນ ກ່ຽວກັບການຈັດຕັ້ງປະຕິບັດຂໍ້ກຳນົດແປດຂໍ້ຂອງສູນກາງພັກ ຈັດຂຶ້ນວັນທີ 8 ມິຖຸນາ 2026 ທີ່ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍການເຂົ້າຮ່ວມຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ແລະ ສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີຄະນະຊ່ຽວຊານຈາກຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ ແລະ ຄະນະກຳມະການກວດກາລັດແຫ່ງສາທາລະນະລັດປະຊາຊົນຈີນ, ພ້ອມດ້ວຍບັນດາສະຫາຍຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ພ້ອມດ້ວຍວິຊາການຂອງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ມີບັນດາສະຫາຍປະທານ, ຮອງປະທານກວດກາ, ຜູ້ເຮັດວຽກງານກວດກາຈາກບັນດາກະຊວງ, ອົງການ ແລະ ຜ່ານທາງອອນລາຍ ໃຫ້ບັນດາຄະນະກວດກາພັກ, ລັດ, ແຂວງ, ເມືອງ ເຂົ້າຮ່ວມ. ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ກ່າວວ່າ ການປາຖະກະຖາຄັ້ງນີ້ເປັນການຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ປີ 2024 ຫາ 2028 ລະຫວ່າງພັກປະຊາຊົນປະຕິວັດລາວກັບພັກຄອມມູນິດຈີນ ເພື່ອສືບຕໍ່ເພີ່ມທະວີການພົວພັນຮ່ວມມືໃນຂົງເຂດວຽກງານຕິດຕາມກວດກາ ແລະ ບົດບັນທຶກການຮ່ວມມືລະຫວ່າງສອງອົງການກວດກາພັກລັດລາວ-ຈີນ ໃຫ້ເປັນຮູບປະທຳ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ແລະ ການກະກຽມຈັດກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ໃຫ້ມີບັນຍາກາດຟົດຟື້ນ. ພ້ອມນີ້, ສະຫາຍ ຄຳໄຫຼ ສີປະເສີດ ໄດ້ຮຽກຮ້ອງມາຍັງບັນດາຄະນະຊ່ຽວຊານ ຈົ່ງສຸມໃສ່ບັນລະຍາຍ ແລະ ຖ່າຍທອດຄວາມຮູ້ປະສົບການ, ໂດຍສະເພາະກ່ຽວກັບບົດຮຽນຕົວຈິງຂອງສາທາລະນະລັດປະຊາຊົນຈີນ, ວິທີການກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງ, ເນັ້ນການຈັດຕັ້ງຜັນຂະຫຍາຍແຜນຍຸດທະສາດ, ກົດໝາຍ ແລະ ດຳລັດເຂົ້າສູ່ວຽກງານຕົວຈິງໃຫ້ຫຼາຍ ແລະ ຮຽກຮ້ອງມາຍັງຜູ້ເຂົ້າຮ່ວມ ຈົ່ງໄດ້ເອົາໃຈໃສ່ຕິດຕາມການບັນລະຍາຍ, ຕັ້ງຄຳຖາມ, ສົນທະນາ, ແລກປ່ຽນບົດຮຽນທີ່ຕິດພັນກັບຄວາມຮັບຜິດຊອບຂອງຕົນ ແລະ ຍົກສູງຄວາມຮັບຜິດຊອບການເມືອງໃນການເຂົ້າຮ່ວມກອງປະຊຸມແຕ່ຕົ້ນຕະຫຼອດປາຍ ເພື່ອເກັບກຳບົດຮຽນ, ປະສົບການໃໝ່ ແລະ ສາມາດນຳໄປໝູນໃຊ້ເຂົ້າໃນວຽກງານຕົວຈິງ ແລະ ເພື່ອເຮັດໃຫ້ການປາຖະກະຖາຄັ້ງນີ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍ. ຈາກນັ້ນ, ສະຫາຍນາງ ມາຈັນ ຮອງຫົວໜ້າກົມຕິດຕາມກວດກາແບບແຜນພັກລັດ, ຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ, ຄະນະກຳມະການກວດກາລັດແຫ່ງຊາດຈີນ ກໍໄດ້ໃຫ້ກຽດຂຶ້ນປາຖະກະຖາເອກະສານກ່ຽວກັບສະພາບການຈັດຕັ້ງປະຕິບັດຈິດໃຈຂໍ້ກຳນົດແປດຂໍ້ຂອງສູນກາງພັກຄອມມູນິດຈີນ. ສະຫາຍ ມາຊຸນໂພ ຮອງຫົວໜ້າສະຖາບັນກວດກາວິໄນພັກ ແລະ ຕິດຕາມກວດກາແຫ່ງລັດຈີນ, ຄະນະກຳມະການກວດກາລະບຽບວິໄນສູນກາງພັກຄອມມູນິດຈີນ, ຄະນະກຳມະການກວດກາລັດແຫ່ງຊາດຈີນ ໄດ້ໃຫ້ກຽດຂຶ້ນປາຖະກະຖາເອກະສານກ່ຽວກັບທັດສະນະ ແລະ ຜົນສຳເລັດໃນການຊຸກຍູ້ການສ້າງຄວາມປອດໃສຂາວສະອາດຂອງພັກ ແລະ ວຽກງານຕ້ານການສໍ້ລາດບັງຫຼວງຂອງສາທາລະນະລັດປະຊາຊົນຈີນ. ພ້ອມນີ້, ຜູ້ເຂົ້າຮ່ວມກໍໄດ້ມີຄຳຖາມແລກປ່ຽນໃນແຕ່ລະຫົວຂໍ້ຕື່ມອີກ. ຜູ້ທີ່ສອບເສັງຜ່ານການຄັດເລືອກອົງການກວດສອບແຫ່ງລັດຈຳນວນ 36 ຄົນ, ເປັນຍິງ 15 ຄົນ ທີ່ມາຈາກອົງການກວດສອບປະຈຳພາກກາງ, ພາກໃຕ້ ແລະ ພາກເໜືອ ໄດ້ຮັບການຍົກລະດັບຄວາມຮູ້ພື້ນຖານ ກ່ຽວກັບຂະແໜງການຄຸ້ມຄອງຕ່າງໆ ທີ່ວ່າຕິດພັນກັບການກວດສອບການນຳໃຊ້ປັນຍາປະດິດ ຫຼືວ່າ AI ເຂົ້າໃນວຽກງານກວດສອບ. ໃນວັນທີ 8 ມິຖຸນາ 2026 ທີ່ອົງການກວດສອບປະຈຳພາກກາງ ໄດ້ເປີດຊຸດຝຶກອົບຮົມນັກກວດສອບແຫ່ງລັດຂັ້ນ 1 ຊຸດທີ 8 ໃຫ້ຜູ້ສອບເສັງຜ່ານການຄັດເລືອກເຂົ້າຮ່ວມຝຶກອົບຮົມຕາມຫຼັກສູດນັກກວດສອບແຫ່ງລັດ. ຮອງສາດສະດາຈານປະລິນຍາເອກ ໂພສີ ຈັນມິງ ຫົວໜ້າສະຖາບັນ ຄົ້ນຄວ້າ ແລະ ຝຶກອົບຮົມວຽກງານອົງການກວດສອບແຫ່ງລັດ ໄດ້ກ່າວວ່າ ສຳລັບຊຸດຝຶກອົບຮົມໃນຄັ້ງນີ້ ເປັນການຝຶກອົບຮົມນັກກວດສອບແຫ່ງລັດຂັ້ນໜຶ່ງ ແມ່ນມີຄວາມສຳຄັນຫຼາຍຕໍ່ການພັດທະນາວຽກງານຊັບພະຍາກອນມະນຸດ, ພະນັກງານອົງການກວດສອບແຫ່ງລັດ, ໂດຍສະເພາະກໍແມ່ນວຽກງານວິຊາສະເພາະການກວດສອບ, ແນໃສ່ເພື່ອເປັນການຍົກສູງຂີດຄວາມສາມາດດ້ານການກວດສອບໃນແຕ່ລະຂະແໜງການ, ພ້ອມທັງສ້າງໃຫ້ໄດ້ນັກກວດສອບແຫ່ງລັດຂັ້ນໜຶ່ງ ຊຸດທີ 8 ໃຫ້ມີຄວາມໜັກແໜ້ນທາງດ້ານຄວາມຮູ້, ຄວາມສາມາດ, ທັກສະ, ຄວາມຊຳນານງານ ແລະ ກາຍເປັນມືອາຊີບຂຶ້ນເທື່ອລະກ້າວ ແລະ ເພື່ອເປັນການສະໜອງໃຫ້ແກ່ການ ເອີ້ນວ່າຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໄລຍະໃໝ່, ທັງເປັນການຍົກສູງປະສິດທິພາບ, ປະສິດທິຜົນດ້ານວຽກງານກວດສອບ, ສ້າງຄວາມໄວ້ວາງໃຈ ແລະ ໃຫ້ເປັນທີ່ໜ້າເຊື່ອໝັ້ນຂອງປະຊາຊົນ. ສຳລັບການຝຶກອົບຮົມແນໃສ່ບຳລຸງກໍ່ສ້າງ ເພື່ອເປັນພື້ນຖານໃຫ້ແກ່ການຄັດເລືອກ ແລະ ຮັບຮອງເອົານັກກວດສອບແຫ່ງລັດຂັ້ນໜຶ່ງ ຊຸດ 8 ຮັບປະກັນໄດ້ທັງມາດຕະຖານທີ່ກຳນົດໄວ້. ມີຜູ້ເຂົ້າຮ່ວມຝຶກອົບຮົມຄັ້ງນີ້ ດັ່ງທີ່ແຈ້ງໄປກໍແມ່ນ 36 ຄົນ, ເປັນຍິງ 15 ຄົນ ທີ່ມາຈາກອົງການກວດສອບແຫ່ງລັດ 17 ຄົນ, ອົງການກວດສອບປະຈຳພາກໃຕ້ ສີ່ຄົນ, ພາກເໜືອມີສີ່ຄົນເນາະ. ສຳລັບອົງການກວດສອບປະຈຳພາກກາງ ໜຶ່ງ ແມ່ນມີສີ່ຄົນ, ອົງການກວດສອບປະຈຳພາກກາງ ສາມ ແມ່ນມີສາມຄົນ. ໂດຍຜູ້ເຂົ້າຮ່ວມຝຶກອົບຮົມແມ່ນຈະພ້ອມກັນຄົ້ນຄວ້າຮ່ຳຮຽນສອງກຸ່ມວິຊາ ເປັນຕົ້ນກໍແມ່ນຄວາມຮູ້ພື້ນຖານກ່ຽວກັບຂະແໜງການຄຸ້ມຄອງຕ່າງໆ ທີ່ຕິດພັນກັບການກວດສອບ, ການນຳໃຊ້ປັນຍາປະດິດ ຫຼືວ່າ AI ເຂົ້າໃນວຽກງານກວດສອບ ແລະ ຈັນຍາບັນ, ເຊິ່ງກວມເອົາ 11 ວິຊາ. ພ້ອມນີ້ກໍມີຄະນະກົມຈາກ ມາເປັນຜູ້ບັນຍາຍເນາະ ກ່ຽວກັບປະສົບການຈິງ ແລະ ກໍວຽກງານທີ່ປິ່ນອ້ອມທີ່ຕິດພັນກັບວຽກງານກວດສອບ. ໃນທ້າຍອາທິດທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ຈັດກິດຈະກຳຂະບວນຍ່າງເພື່ອສຸຂະພາບ ເພື່ອຄະນະຮັບຕ້ອນສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ກິດຈະກຳຍ່າງເພື່ອສຸຂະພາບ ເພື່ອເປັນການຄະນະຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດລາວຄົບຮອບ 30 ປີ ຈັດຂຶ້ນຕອນເຊົ້າວັນທີ 6 ມິຖຸນາຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີບັນດາຮອງຜູ້ອຳນວຍການໃຫຍ່, ບັນດາຫົວໜ້າຄະນະວິຊາ, ຕາງໜ້າສາມອົງການຈັດຕັ້ງມະຫາຊົນ, ຄູອາຈານ, ພະນັກງານ, ນັກສຶກສາທຸກຮຸ່ນ ພ້ອມດ້ວຍຄູ່ຮ່ວມພັດທະນາມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ໃນພິທີ, ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ໃຫ້ກຽດຂຶ້ນມີຄຳເຫັນ ແລະ ກ່າວເປີດພິທີ, ເຊິ່ງໃຫ້ຮູ້ວ່າ ຈຸດປະສົງໃນການສ້າງຂະບວນການຍ່າງໃນເທື່ອນີ້ ເພື່ອເປັນການສ້າງຂະບວນການຕ້ອນຮັບວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະມາເຖິງໃນເດືອນພະຈິກປີນີ້. ພ້ອມທັງເປັນການສົ່ງເສີມການອອກກຳລັງກາຍໃຫ້ມີສຸຂະພາບແຂງແຮງ ແລະ ເປັນການສ້າງຄວາມສາມັກຄີພາຍໃນບັນດາພະນັກງານ, ຄູອາຈານ ແລະ ນັກສຶກສາດ້ວຍກັນ. ນອກຈາກກິດຈະກຳຍ່າງໃນຄັ້ງນີ້ແລ້ວ, ພາຍໃນເດືອນກໍລະກົດນີ້ ຍັງຈະມີກິດຈະກຳຈັດງານຮູບເງົາສັ້ນໃນຫົວຂໍ້ດົງໂດກດົງໃຈ ເພື່ອລະນຶກເຖິງຄວາມຊົງຈຳໃນວິທະຍາເຂດດົງໂດກ ທີ່ເປັນສູນລວມຈິດໃຈຂອງມະຫາວິທະຍາໄລຂອງພວກເຮົາ, ໂດຍເຊີນນັກສຶກສາຜູ້ສ້າງຮູບເງົາໜຸ່ມຈາກຫຼາຍມະຫາວິທະຍາໄລໃນປະເທດລຸ່ມແມ່ນ້ຳຂອງ ມາຖ່າຍທຳຮູບເງົາເລົ່າເລື່ອງກ່ຽວກັບຊີວິດໃນວິທະຍາເຂດ ແລະ ຄວາມຊົງຈຳຈາກ 30 ປີ. ນອກຈາກນີ້ຍັງຈະມີກິດຈະກຳອື່ນໆອີກຫຼາຍຢ່າງທີ່ຈະຈັດຂຶ້ນກ່ອນຮອດວັນສະເຫຼີມສະຫຼອງໃນເດືອນພະຈິກຂອງປີນີ້. ສຳລັບການສ້າງຂະບວນການຄັ້ງນີ້ໄດ້ມີບັນຍາກາດທີ່ຟົດຟື້ນ, ມ່ວນຊື່ນ ແລະ ສະແດງໃຫ້ເຫັນເຖິງຄວາມສາມັກຄີຮັກແພງເປັນປຶກແຜ່ນອັນໜຶ່ງອັນດຽວກັນຂອງບັນດາພະນັກງານ, ຄູອາຈານ ແລະ ນັກສຶກສາທຸກຄົນ ທີ່ມີຄວາມພາກພູມໃຈຕໍ່ກັບປະຫວັດສາດ 30 ປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຖາບັນການສຶກສາແຫ່ງນີ້. ເຊື່ອແນ່ວ່າຕະຫຼອດໄລຍະ 30 ປີທີ່ມີການກໍ່ຕັ້ງຂຶ້ນມາ ກໍໄດ້ສ້າງບຸກຄະລາກອນຫຼາຍຮຸ່ນຫຼາຍເຊັ່ນຄົນ ທີ່ເອີ້ນວ່າມາຮັບໃຊ້ສັງຄົມ. ເຈົ້າ. ບາງຄົນກໍເປັນຜູ້ສືບທອດ ເປັນອາຈານສອນສືບຕໍ່ຢູ່ຫັ້ນກໍມີ. ເອກະສັນກໍຜ່ານຈາກຮົ້ວມະຫາວິທະຍາໄລແຫ່ງຊາດ. ເຈົ້າ. ກໍເປັນລຸ້ນທີສອງສຳລັບສື່ສານມວນຊົນຂອງປະເທດລາວເລີຍ. ເວລາກາຍໄປວິທະຍາເຂດດົງໂດກແລ້ວຮູ້ສຶກຄິດຮອດແມ່ນບໍ່? ເຈົ້າ. ຄິດຮອດຕອນຮຽນຢູ່ ບັນຍາກາດເກົ່າທີ່ພວກເຮົາເຄີຍຮຽນຢູ່ຫັ້ນມາ. ເຈົ້າ. ແລ້ວກໍໄດ້ມາຮັບໃຊ້ສັງຄົມ ກໍຄືມາຮັບໃຊ້ພາກລັດເຮົານີ້ແຫຼະ. ເຮັດວຽກຢູ່ໂທລະພາບແຫ່ງຊາດໃນປັດຈຸບັນນີ້ ເນາະ ເປັນການສົ່ງຕໍ່ຄວາມຮູ້ຈາກລຸ້ນສູ່ລຸ້ນກັບມະຫາວິທະຍາໄລແຫ່ງຊາດລາວ. ເຈົ້າ. ທ່ານຜູ້ຊົມ ມາຕໍ່ທີ່ຂ່າວນີ້ ໃນວັນທີ 8 ມິຖຸນາ 2026 ທີ່ກອງສິລະປາກອນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮ່ວມກັບສູນວັດທະນະທຳຈີນປະຈຳລາວ ຈັດກິດຈະກຳວັນແຫ່ງການສົນທະນາລະຫວ່າງອາລິຍະທຳສາກົນ ໂດຍຍຶດຖືຫຼັກການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ບົນພື້ນຖານຈິດໃຈສີ່ດີ ນັ້ນກໍຄື ເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ຜ່ານການເຊື່ອມໂຍງທາງລົດໄຟລາວ-ຈີນ. ສຳລັບການຈັດກິດຈະກຳວັນແຫ່ງການສົນທະນາລະຫວ່າງອາລິຍະທຳສາກົນ ໂດຍການເຂົ້າຮ່ວມຂອງທ່ານ ໂລ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ແລະ ມີທ່ານນາງ ລັດດາວັນ ດວງດາລາ ຫົວໜ້າກອງສິລະປາກອນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ວິລະພັນ ຊາພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ, ມີບັນດາຫົວໜ້າກົມ, ຮອງຫົວໜ້າກົມ, ບັນດາຜູ້ຕາງໜ້າຈາກສາມອົງການຈັດຕັ້ງສາກົນ, ຂໍອະໄພ, ສາມອົງການຈັດຕັ້ງມະຫາຊົນເນາະ ຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ. ທ່ານນາງ ຈຳພອນ ວົງສາ ຫົວໜ້າກົມວັດທະນະທຳ ແລະ ສິລະປະການສະແດງ ກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍໄດ້ມີຄຳເຫັນວ່າ ວັດທະນະທຳແມ່ນມີບົດບາດສຳຄັນ ແລະ ເປັນກຳລັງແຮງອັນພື້ນຖານ ການປະກອບສ່ວນຊຸກຍູ້ໃນການເຕີບໂຕ ແລະ ສ້າງສາພັດທະນາເສດຖະກິດຂອງຊາດໃຫ້ມີຄວາມຍືນຍົງ ແລະ ວັດທະນະທຳກໍແມ່ນພື້ນຖານສຳຄັນໃນການສ້າງຕັ້ງ, ຮັກສາສາຍພົວພັນມິດຕະພາບທີ່ຍືນຍົງ, ຕິດພັນກັບການດຳລົງຊີວິດປະຈຳວັນ, ເຊິ່ງບໍ່ສາມາດແຍກອອກຈາກວັດທະນະທຳຂອງ ເອີ້ນວ່າເປັນວັດທະຈັກຂອງມວນມະນຸດໄດ້. ການຈັດຕັ້ງກິດຈະກຳໃນຄັ້ງນີ້ແມ່ນເປັນການປະກອບສ່ວນໃນການເສີມສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ກໍຄືຂີດໝາຍຄວາມສຳຄັນແຫ່ງການກໍ່ສ້າງ ກໍຄືການສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ປີ 2026 ເປັນປີມິດຕະພາບລາວ-ຈີນ ໂດຍໄດ້ຍຶດຖືຫຼັກການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ດັ່ງທີ່ຫຼາຍຄົນກໍຄືທຸກຄົນຮັບຮູ້ ບົນພື້ນຖານຈິດໃຈສີ່ດີ ນັ້ນກໍຄືເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ຜ່ານການເຊື່ອມໂຍງທາງລົດໄຟລາວ-ຈີນ ແລະ ກໍມີເສັ້ນທາງຄົມມະນາຄົມທາງບົກ, ທາງອາກາດ ແລະ ການແລກປ່ຽນສິລະປະວັດທະນະທຳເຊິ່ງກັນແລະກັນ ໃຫ້ເປັນຮູບປະທຳ, ໃຫ້ມີຄວາມຫຼາກຫຼາຍຂຶ້ນ, ເອີ້ນວ່າຫຼາຍຂຶ້ນເລື້ອຍໆ ແລ້ວກໍຍັງຕິດພັນກັບຫຼາຍໆຂະແໜງການ, ໂດຍສະເພາະພິເສດກໍແມ່ນທາງດ້ານວັດທະນະທຳນີ້. ພິເສດທາງກະຊວງວັດທະນະທຳ ແລະ ການທ່ອງທ່ຽວກໍສະແດງຄວາມຂອບໃຈຝ່າຍຈີນ ເວົ້າສະເພາະກໍແມ່ນສູນວັດທະນະທຳຈີນປະຈຳລາວ ທີ່ໄດ້ໃຫ້ການສະໜັບສະໜູນໃນການຈັດການຝຶກອົບຮົມ, ການຝຶກອົບຮົມການຮ້ອງເພງ, ດົນຕີພື້ນເມືອງຕ່າງໆ ໃຫ້ແກ່ວິຊາການຝ່າຍລາວ, ສະແດງໃຫ້ເຫັນເຖິງຜົນສຳເລັດທາງດ້ານອາລິຍະທຳ ທີ່ສາມາດເວົ້າໄດ້ວ່າ ອາລິຍະທຳ, ວັດທະນະທຳສາກົນ ແມ່ນມໍລະດົກຮ່ວມກັນຂອງມວນມະນຸດ ຕາມທີ່ອົງການສະຫະປະຊາຊາດໄດ້ກຳນົດເອົາວັນທີ 10 ມິຖຸນາຂອງທຸກໆປີ ແມ່ນວັນສາກົນແຫ່ງການສົນທະນາລະຫວ່າງອາລິຍະທຳ. ເປົ້າໝາຍກໍເພື່ອເປັນການສ້າງຄວາມຮັບຮູ້ກ່ຽວກັບຄຸນຄ່າຂອງຄວາມຫຼາກຫຼາຍທາງດ້ານອາລິຍະທຳ ແລະ ວັດທະນະທຳ, ການສົ່ງເສີມສັນຕິພາບ ແລະ ການເສີມສ້າງຄວາມສາມັກຄີ. ພ້ອມນັ້ນ, ບັນດາທ່ານກໍຍັງໄດ້ມີການຮັບຟັງການປາຖະກະຖາຈາກຊ່ຽວຊານດ້ານວັດທະນະທຳຂອງລາວ ແລະ ຈີນ ແລະ ກໍໄດ້ມີການຮັບຊົມການສະແດງສິລະປະ ນັກຮ້ອງ ກໍຄືບົດເພງເນາະ ຈາກທາງນ້ອງນັກຮຽນຈາກມະຫາວິທະຍາໄລສິລະປະແຫ່ງຊາດ ແລະ ກໍນັກສຶກສາຈາກວິທະຍາໄລວິຊາຊີບດ້ານສິລະປະແຂວງເຈີຈຽງ ພາຍໃຕ້ຫົວຂໍ້ ມົນສະເໜ່ການຟ້ອນພາກຕາເວັນອອກຢ່າງງົດງາມ. ກໍເປັນການເສີມສ້າງສາຍສຳພັນລາວ-ຈີນ. ເຈົ້າ ເຮົາຍັງມີຫຼາຍຢ່າງທີ່ຕ້ອງຮຽນຮູ້ເຊິ່ງກັນແລະກັນ ລະຫວ່າງລາວກັບຈີນ. ເປັນການແລກປ່ຽນ. ເຈົ້າ ເຈົ້າ ອັນນີ້ມີອີກເລື່ອງໜຶ່ງ ເລື່ອງການເວົ້າພາສາຈີນ. ການແຂ່ງຂັນຂົວພາສາຈີນ ເຈົ້າ ມີຊັ້ນມັດທະຍົມຄັ້ງທີ 19 ຂອງໂລກເດ້. ໂອ້. ລາວເຮົາກໍເປັນໜຶ່ງໃນປະເທດທີ່ວ່າໄດ້ມາແຂ່ງຂັນຄັດເລືອກ ເຈົ້າ ເພື່ອເອົາຕົວແທນຂອງປະເທດໄປແຂ່ງຂັນລະດັບໂລກ ຄືຊິງແຊມໂລກລະໄວ້ເນາະ ເຈົ້າ ຂົວພາສາຈີນນະ. ຂົວພາສາຈີນ. ແມ່ນ ຈະຈັດຂຶ້ນໃນທ້າຍປີນີ້ຢູ່ນະຄອນຫຼວງປັກກິ່ງ. ຕົວແທນຂອງນັກຮຽນນັກສຶກສາລາວເຮົາກໍແມ່ນຈາກຫຼຽວໂຕ້ ໂຮງຮຽນຊື່ດັງຂອງປະເທດເຮົາ. ເຈົ້າ. ຕິດຕາມໄດ້. ການແຂ່ງຂັນຂົວພາສາຈີນຊັ້ນມັດທະຍົມທົ່ວໂລກຄັ້ງທີ 19 ໄດ້ຈັດຂຶ້ນໃນວັນທີ 5 ມິຖຸນາ ປີ 2026 ໂດຍການຮ່ວມມືລະຫວ່າງໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ, ໃຫ້ກຽດເຂົ້າຮ່ວມຂອງທ່ານ ເຕີງ ລີຊຽງ ທີ່ປຶກສາສະຖານເອກອັກຄະລັດຖະທູດຈີນປະຈຳລາວ, ທ່ານ ສົມປະສົງ ຈັນທະວົງ ຜູ້ອຳນວຍການໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ພ້ອມຄະນະຜູ້ບໍລິຫານ ແລະ ພາກສ່ວນທີ່ກ່ຽວຂ້ອງ. ນັບຕັ້ງແຕ່ປີ 2008 ເປັນຕົ້ນມາ, ການແຂ່ງຂັນຂົວພາສາຈີນໄດ້ຈັດຂຶ້ນຢູ່ລາວເປັນປະຈຳທຸກປີ ແລະ ໄດ້ຮ່ວມເດີນທາງກັບຊາວໜຸ່ມເຍົາວະຊົນລາວຫຼາຍຮຸ່ນຄົນ. ສຳລັບປີນີ້ມີຫົວຂໍ້ຄື ຕາມຝັນພາສາຈີນ ສານຝັນໄວໜຸ່ມ, ສະທ້ອນເຖິງຄວາມຮັກ ແລະ ຄວາມມຸ່ງໝັ້ນທີ່ມີຕໍ່ພາສາຈີນຂອງນ້ອງນັກຮຽນ. ປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ເຮັດໃຫ້ພາສາຈີນຈຶ່ງກາຍເປັນຂົວຕໍ່ອັນສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ ແລະ ເປີດປະຕູສູ່ໂລກກວ້າງ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ການແຂ່ງຂັນຂົວພາສາຈີນປີນີ້ຖືວ່າມີຄວາມໝາຍເປັນພິເສດ ເມື່ອຈັດຂຶ້ນໃນທ່າມກາງບັນຍາກາດທີ່ສອງປະເທດກຳລັງສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຈີນ-ລາວຄົບຮອບ 65 ປີ, ກໍຄືໄລຍະທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງຂອງລາວ ສຳເລັດການເດີນທາງຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາວັນທີ 6 ມິຖຸນາ. ຫວັງວ່າໃນອະນາຄົດ ຊາວໜຸ່ມເຍົາວະຊົນລາວຈະສືບຕໍ່ຄົ້ນຄວ້າຮ່ຳຮຽນພາສາຈີນ ເພື່ອປະກອບສ່ວນເພີ່ມທະວີສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳຈີນ-ລາວທີ່ເຂັ້ມແຂງໜຽວແໜ້ນໃນສະພາບການອັນໃໝ່. ໃນນາມສິດເກົ່າຂອງຫຼຽວຕູ້ຈາກແຂວງສະຫວັນນະເຂດເນາະ, ມື້ນີ້ກໍປື້ມປີຕິດີໃຈໄດ້ຮ່ວມງານທີ່ວ່າແຂ່ງຂັນພາສາຈີນເນາະ. ຄັນວ່າພາສາຈີນນີ້ວ່າມາຈາກທົ່ວປະເທດ ນັກຮຽນເຮົາເນາະ, ພາສາມັນຄືຂົວຕໍ່ເຊື່ອມຕໍ່ລະຫວ່າງຄົນແລະຄົນເນາະ. ອັນນີ້ຂ້າພະເຈົ້າກໍພູມໃຈທີ່ວ່າໄດ້ຮຽນພາສາຈີນ. ພາສາຄືວ່າເຊື່ອມໂຍງເປັນຂົວຕໍ່ໃຫ້ຊຶ່ງຄົນແລະຄົນເຂົ້າໃຈກັນເນາະ. ໃນນັ້ນຍັງທັງວັດທະນະທຳ ປະເພນີ ເຮົາຮຽນຮູ້ຊຶ່ງກັນແລະກັນ ແລະ ທັງທີ່ວ່າພາສາຈີນນີ້ມັນຈະມີບໍ່ ພາສາລາວຄືກັນ ຈະມີທີ່ວ່າຮ່ວມພະລັງກັນ ມັນຈະເປັນແຮງເນາະ ຄວາມສາມັກຄີກັນ. ຮອບຊິງຊະນະເລີດໃນປີນີ້ ແມ່ນການແຂ່ງຂັນຂອງຕົວແທນນັກຮຽນດີເດັ່ນ 17 ນ້ອງ ທີ່ຜ່ານການຄັດເລືອກມາຈາກແປດໂຮງຮຽນຈີນທົ່ວປະເທດ. ການແຂ່ງຂັນໄດ້ແບ່ງອອກເປັນສາມຫົວຂໍ້ໃຫຍ່ຄື ການເວົ້າພາສາຈີນ, ການຕອບຄຳຖາມຄວາມຮູ້ທົ່ວໄປ ແລະ ການສະແດງຄວາມສາມາດພິເສດທາງດ້ານສິລະປະວັດທະນະທຳຈີນ. ເຊິ່ງນັກແຂ່ງຂັນແຕ່ລະນ້ອງໄດ້ງັດເອົາຄວາມສາມາດອອກມາສະແດງຢ່າງມີສີສັນ. ໂດຍກ່ອນທີ່ຊິມາແຂ່ງຂັນໃນຄັ້ງນີ້ ໄດ້ມີການກະກຽມທັງການເຕັ້ນ, ຄວາມສາມາດພິເສດ ແລະກະການເວົ້າເທິງເວທີ, ລວມເຖິງການຕອບຄຳຖາມ. ໂດຍໄດ້ເວົ້າໄປ ໄດ້ສະເໜີກັບກອນຂອງຈີນສາມກອນ ແລະກະໄດ້ເວົ້າເຖິງບັນຫາຄວາມຫຍຸ້ງຍາກ ແລະກະການແກ້ໄຂໃນການຮຽນພາສາຈີນ. ໂດຍຄິດວ່າ ເພາະວ່າກະເຮັດດີທີ່ສຸດເລີຍມື້ນີ້. ສຳລັບຜົນການແຂ່ງຂັນທີ່ສ້າງຜົນງານໄດ້ຢ່າງດີເດັ່ນ ແລະ ຄອງໃຈຄະນະກຳມະການຄື ທ້າວ ອິດທະວົງ ຫົງພັກດີ ຕົວແທນຈາກໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ ໄດ້ຮັບລາງວັນຊະນະເລີດອັນດັບທີ 1. ການແຂ່ງຂັນຂົວພາສາຈີນໃນແຕ່ລະປີ ບໍ່ໄດ້ເປັນພຽງແຕ່ການປະຊັນຄວາມສາມາດທາງດ້ານພາສາເທົ່ານັ້ນ, ແຕ່ຍັງເປັນເວທີແຫ່ງໂອກາດອັນສຳຄັນ ໃຫ້ໄວໜຸ່ມລາວໄດ້ສະແດງສັກກະຍະພາບ ແລະ ຈິນຕະນາການຂອງຕົນເອງໄດ້ຢ່າງເຕັມທີ່. ຜົນສຳເລັດຂອງນ້ອງໆໃນມື້ນີ້ ຖືເປັນບາດກ້າວອັນຍິ່ງໃຫຍ່ໃນການບົ່ມສອນທັກສະ ແລະ ຄວາມຮູ້ ເພື່ອກ້າວໄປສູ່ການເປັນບຸກຄະລາກອນທີ່ມີຄຸນນະພາບໃນອະນາຄົດ. ອ້າວ ສົ່ງກຳລັງໃຈເຊຍຕົວແທນປະເທດລາວ ເຈົ້າ ທີ່ຈະໄປແຂ່ງຂັນຢູ່ທາງປັກກິ່ງເນາະ. ແມ່ນ ກໍຖືວ່າເປັນມິດຕະພາບທີ່ດີທີ່ເຊື່ອມຕໍ່ລະຫວ່າງລາວ ແລະ ຈີນ. ເພິ່ນກໍໄດ້ສົ່ງເສີມສາຍພົວພັນ ໂດຍສະເພາະຄົນຈີນເອງເພິ່ນກໍມາຮຽນພາສາລາວ. ເຈົ້າ ຮູ້ສຶກວ່ານັກສຶກສາຢູ່ມະຫາວິທະຍາໄລແຫ່ງຊາດນີ້ກໍມີຄົນຈີນທີ່ມາຮຽນພາສາລາວເນາະ. ນັກສຶກສາຈີນຮຽນພາສາລາວ, ລາວກໍຮຽນພາສາຈີນ, ສະນັ້ນເປັນການແລກປ່ຽນວັດທະນະທຳເຊິ່ງກັນແລະກັນ. ເອົາເປັນຂົວພາສາຈີນ ຂົວເຊື່ອມຕໍ່ກັນ ຄືວ່າ ຕ້ອງເຂົ້າໃຈພາສາ ເຈົ້າ ເພື່ອເປັນການສື່ສານກັນ. ເຈົ້າ ມາຕໍ່ທີ່ຂ່າວກອງປະຊຸມປຶກສາຫາລືວຽກງານໂຄງການປັບປຸງສິ່ງແວດລ້ອມຕົວເມືອງນະຄອນຫຼວງພະບາງ ເພື່ອເຮັດໃຫ້ ເອີ້ນວ່າຄຽງຄູ່ກັບການພັດທະນາຕົວເມືອງນະຄອນຫຼວງພະບາງດຳເນີນໄປຢ່າງຖືກຕ້ອງຕາມລະບຽບການ ແລະ ຄຽງຄູ່ກັບການອະນຸລັກມໍລະດົກຫຼວງພະບາງ. ທ່ານ ຈິນດາວົງ ໂພສີຄຳ ໄດ້ກ່າວວ່າ ນະຄອນຫຼວງພະບາງເປັນເມືອງມໍລະດົກໂລກທີ່ມີຄຸນຄ່າທາງດ້ານປະຫວັດສາດ, ອັນຍາວນານ, ມີວັດທະນະທຳ ຮີດຄອງປະເພນີທີ່ເປັນເອກະລັກ ແລະ ມີທຳມະຊາດອັນອຸດົມສົມບູນທີ່ສວຍສົດງົດງາມ, ເຊິ່ງປັດຈຸບັນແມ່ນກຳລັງປະເຊີນກັບສິ່ງທ້າທາຍໃນຫຼາຍດ້ານ ທີ່ຕ້ອງໄດ້ມີການປັບປຸງແກ້ໄຂ, ເຊັ່ນວ່າ ການຂະຫຍາຍຕົວຂອງຕົວເມືອງຢ່າງໄວວາ, ບັນຫາການຄຸ້ມຄອງຂີ້ເຫຍື້ອ, ລະບົບລະບາຍນ້ຳ ກໍຄືລະບົບລະບາຍນ້ຳເປື້ອນເນາະ, ການຮັກສາຄຸນນະພາບສິ່ງແວດລ້ອມສັງຄົມ ແລະ ແຮງກົດດັນມະຫາສານຈາກການທ່ອງທ່ຽວທັງພາຍໃນ ແລະ ພາຍນອກ. ເພື່ອເຮັດໃຫ້ການພັດທະນາຕົວເມືອງນະຄອນຫຼວງພະບາງດຳເນີນໄປຢ່າງຖືກຕ້ອງຕາມລະບຽບການ ແລະ ມີການເອີ້ນວ່າຄຽງຄູ່ກັບການອະນຸລັກ ມໍລະດົກໂລກຫຼວງພະບາງ, ໂຄງການປັບປຸງສິ່ງແວດລ້ອມຕົວເມືອງນະຄອນຫຼວງພະບາງຈຶ່ງມີຄວາມຈຳເປັນ, ມີຄວາມສຳຄັນຢ່າງຍິ່ງ ເພື່ອເປັນການຍົກລະດັບຄຸນນະພາບຊີວິດຂອງປະຊາຊົນ, ຄຽງຄູ່ກັບການສົ່ງເສີມສຸຂະອະນາໄມ, ສິ່ງແວດລ້ອມທີ່ດີ, ຫຼຸດຜ່ອນຜົນກະທົບຈາກມົນລະພິດ ແລະ ໄພທຳມະຊາດ, ພ້ອມທັງສ້າງພື້ນຖານທີ່ໝັ້ນຄົງສຳລັບການພັດທະນາຕົວເມືອງແບບຍືນຍົງໃນອະນາຄົດ ແລະ ສິ່ງສຳຄັນກໍແມ່ນສອດຄ່ອງກັບແຜນພັດທະນາເສດຖະກິດສັງຄົມ 5 ປີ 2025 ຫາ 2029 ຂອງນະຄອນຫຼວງພະບາງ, ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030 ຂອງແຂວງຫຼວງພະບາງ. ເຊິ່ງຜູ້ເຂົ້າຮ່ວມກອງປະຊຸມຈະຕ້ອງໄດ້ສຸມໃສ່ໃນການຄົ້ນຄວ້າ, ພິຈາລະນາແກ້ໄຂ, ໃຫ້ຄຳແນະນຳທາງດ້ານຍຸດທະສາດ, ທິດທາງ ແລະ ໃຫ້ການສະໜັບສະໜູນ ເພື່ອໃຫ້ບັນລຸຕາມເປົ້າໝາຍຂອງໂຄງການ ແລະ ຂອງລັດຖະບານ, ດ້ວຍການຈັດຕັ້ງປະຕິບັດໂຄງການເປັນໄປຕາມເປົ້າໝາຍ, ມີປະສິດທິຜົນ ແລະ ໂປ່ງໃສ. ເຊິ່ງກອງປະຊຸມຄັ້ງນີ້ເປັນການເລີ່ມຕົ້ນກົນໄກການເຮັດວຽກຂອງຄະນະຊີ້ນຳລວມຂັ້ນແຂວງ, ເຊິ່ງຜູ້ເຂົ້າຮ່ວມກໍໄດ້ມີການຮັບຟັງບົດລາຍງານຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການ, ພ້ອມທັງຮ່ວມກັນຄົ້ນຄວ້າຂໍ້ສະດວກ, ຂໍ້ຫຍຸ້ງຍາກ, ສິ່ງທ້າທາຍ ແລະ ຫາວິທີທາງແກ້ໄຂ, ເປັນຕົ້ນກໍແມ່ນບັນຫາກຳຈັດຂີ້ເຫຍື້ອເນາະ, ການບຳບັດນ້ຳເປື້ອນ, ການຈັດສັນຄວາມເປັນລະບຽບຮຽບຮ້ອຍຂອງລະບົບສາຍໄຟຟ້າ, ລະບົບສາຍສື່ສານ, ການປັບປຸງເສັ້ນທາງ ແລະ ກໍວຽກງານອື່ນໆ, ເຊິ່ງແຕ່ລະວຽກງານຂອງໂຄງການແມ່ນໄດ້ຮັບທຶນກູ້ຢືມ ແລະ ທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ຫຼືວ່າ ADB, ລວມທັງທຶນສົມທົບຂອງລັດຖະບານລາວ, ລວມມູນຄ່າແມ່ນ 45 ລ້ານໂດລາສະຫະລັດ, ໂດຍມີແຜນຈັດຕັ້ງປະຕິບັດໄປຈົນເຖິງວັນທີ 30 ມິຖຸນາ 2030. ໂອ້ ກໍຖືວ່ານະຄອນຫຼວງພະບາງເປັນປາຍທາງຂອງນັກທ່ອງທ່ຽວ. ແນ່ນອນແຫຼະ ເມື່ອມີນັກທ່ອງທ່ຽວມາຫຼາຍ, ສະນັ້ນຖ້າວ່າຫາກບໍ່ມີການຈັດສັນເປັນລະບຽບຮຽບຮ້ອຍ, ລວມເຖິງສະພາບແວດລ້ອມ ຫຼືວ່າຂີ້ເຫຍື້ອສິ່ງເສດເຫຼືອໃຫ້ດີນີ້ ມັນກໍຈະເປັນການສ້າງມົນລະພິດໄດ້ເນາະ. ມັນກໍຢູ່ໃນມາດຖານເງື່ອນໄຂຊິເປັນແຫຼ່ງທ່ອງທ່ຽວຂອງລະດັບອາຊຽນບໍ ຫຼືວ່າລະດັບອາຊີ ລະດັບໂລກໄປຊັ້ນແຫຼະ. ຄັນເຮົາປະຕິບັດ ປີນີ້ປະຕິບັດໄດ້ ປີໜ້າປະຕິບັດບໍ່ໄດ້ກໍຄືເກົ່າ. ເຈົ້າ ຕ້ອງໄດ້ຮ່ວມແຮງຮ່ວມໃຈກັນ ໂດຍສະເພາະຜູ້ທີ່ເປັນເຈົ້າພາບ, ຜູ້ທີ່ຢູ່ອາໄສ ຫຼືວ່ານັກທ່ອງທ່ຽວລາວເຮົາເອງຄືກັນເນາະ, ນັກທ່ອງທ່ຽວພາຍໃນເວລາໄປທ່ຽວນີ້ກໍຢາກໃຫ້ເປັນເຈົ້າການຮ່ວມກັນແທ້ໆ ເລື່ອງຂອງການເກັບມ້ຽນຂີ້ເຫຍື້ອໃຫ້ຖືກທີ່ຖືກບ່ອນ ຫຼືວ່າຮັບຜິດຊອບສິ່ງເສດເຫຼືອຂອງຕົວເອງ. ແມ່ນ ການຮັກສາຄວາມເປັນລະບຽບຮຽບຮ້ອຍ. ເຮົາໄດ້ເຮົາຂາຍໃຈນັ້ນໃຈນີ້ກໍບໍ່ເປັນລະບຽບຮຽບຮ້ອຍ ບໍ່ງາມ ບໍ່ຈົບບໍ່ງາມ. ເຈົ້າ ເຈົ້າ ເອົາມາຕໍ່ອີກເລື່ອງໜຶ່ງກ່ຽວກັບໄຂ້ຍຸງລາຍ, ຍາມນີ້ກໍເລີ່ມຫຼາຍເນາະ ເລີ່ມມາແລ້ວ ເຂົ້າສູ່ລະດູຝົນຕົ້ນຝົນວ່າຊັ້ນເນາະ. ເຈົ້າ ເພິ່ນກໍມີການປ່ອຍຍຸງໂບບາເຄຍ. ແຕ່ກີ້ພວກເຮົາກໍຍັງບໍ່ໄດ້ຮູ້ຍຸງໂບບາເຄຍເດ້ ແມ່ນຍຸງແບບໃດ? ແມ່ນລະ ມາຮູ້ຈາກທາງຊ່ຽວຊານເພິ່ນອະທິບາຍສູ່ຟັງວ່າມັນມີປະໂຫຍດຫຍັງແດ່. ເຈົ້າ ຍຸງ ມີຍຸງລາຍບ້ານອີກເດ້. ໂດຍເອົາເຊື້ອໂບບາເຄຍໄປໃສ່. ເວລາມັນໄປປະສົມພັນກັນແລ້ວ ມັນບໍ່ສາມາດແຜ່ພັນອອກໄປໄດ້ ເປັນໝັນຊີ້ນະ. ເຈົ້າ ເຊິ່ງມັນສາມາດຫຼຸດຜ່ອນຈຳນວນປະລິມານຂອງຍຸງໄດ້ ປະຊາກອນຂອງຍຸງໄດ້. ແລ້ວເພິ່ນກໍໄດ້ມີພິທີປ່ອຍຍຸງໂບບາເຄຍອີກເທື່ອໜຶ່ງເນາະ ຢູ່ທີ່ສວນອະນຸສາວະລີທ່ານໜູຮັກ ພູມສະຫວັນ ຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ກໍດັ່ງທີ່ບອກໄປແລ້ວວ່າ ເພິ່ນຫວັງວ່າຈະຊ່ວຍຫຼຸດຜ່ອນຍຸງລາຍໃຫ້ໜ້ອຍລົງ ໂດຍສະເພາະໄຂ້ຍຸງລາຍນີ້ ຖືວ່າເປັນອັນຕະລາຍຫຼາຍ. ຄືໃນວັນທີ 9 ມິຖຸນາ 2026 ເນາະ ເພິ່ນໄດ້ມີພິທີປ່ອຍຍຸງລາຍບ້ານທີ່ມີເຊື້ອໂບບາເຄຍ ຢ່າງທີ່ບອກໄປ ຢູ່ສວນອະນຸສາວະລີທ່ານໜູຮັກ ພູມສະຫວັນ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເຊິ່ງໄດ້ຮັບກຽດຈາກທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳປະສົງ ສີສະໝັກ ຮອງຫົວໜ້າຫ້ອງວ່າການປົກຄອງແຂວງສະຫວັນນະເຂດ, ທ່ານ ລຸກ ແອັບ ຫົວໜ້າອົງການຊ່ວຍເຫຼືອເດັກສາກົນປະຈຳລາວ ພ້ອມດ້ວຍບັນດາແຂກຖືກເຊີນເຂົ້າຮ່ວມ. ຄືການຄວບຄຸມ ແລະ ຫຼຸດຜ່ອນການແຜ່ລະບາດຂອງພະຍາດໄຂ້ຍຸງ ນັບວ່າເປັນວຽກສຳຄັນຂອງຂະແໜງສາທາລະນະສຸກ ເພື່ອຫຼຸດອັດຕາການເຈັບເປັນ ແລະ ການເສຍຊີວິດ ໂດຍສະເພາະໃນກຸ່ມເດັກນ້ອຍ, ແມ່ມານ, ຜູ້ສູງອາຍຸ ແລະ ຜູ້ມີພະຍາດປະຈຳຕົວ. ຜ່ານມາພາກສ່ວນກ່ຽວຂ້ອງໄດ້ດຳເນີນຫຼາຍມາດຕະການ, ລວມທັງການປຸກລະດົມປະຊາຊົນປະຕິບັດ 5 ປ ແລະ ວິທີການອື່ນໆ, ແຕ່ກໍຍັງພົບກໍລະນີພະຍາດໄຂ້ຍຸງລາຍຕະຫຼອດປີ. ດັ່ງນັ້ນ, ກະຊວງສາທາລະນະສຸກ ຜ່ານກົມຄວບຄຸມພະຍາດຕິດຕໍ່ ຈຶ່ງໄດ້ຮ່ວມມືກັບອົງການຊ່ວຍເຫຼືອເດັກສາກົນ ແລະ ໂຄງການຍຸງໂລກ ນຳເອົານະວັດຕະກຳຍຸງໂບບາເຄຍມານຳໃຊ້ເພື່ອຫຼຸດຜ່ອນການແຜ່ລະບາດຂອງໄຂ້ຍຸງລາຍ. ວິທີການນີ້ໄດ້ຮັບການນຳໃຊ້ຢູ່ນະຄອນຫຼວງວຽງຈັນ ໂດຍໄດ້ຮັບຜົນສຳເລັດຕາມຄາດໝາຍ ຄືໃນປີ 2026 ໂຄງການໄດ້ຂະຫຍາຍມາສູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໂດຍຈະໄດ້ດຳເນີນການປ່ອຍຍຸງໂບບາເຄຍໃນ 22 ບ້ານຂອງເຂດຕົວເມືອງ. ຍຸງລາຍບ້ານນີ້ທີ່ມີເຊື້ອໂບບາເຄຍຈະຊ່ວຍຫຼຸດຜ່ອນຄວາມສາມາດໃນການແຜ່ເຊື້ອໄວຣັສໄຂ້ຍຸງລາຍ ເນື່ອງຈາກວ່າເຊື້ອໂບບາເຄຍຈະຊ່ວຍຢັບຢັ້ງການເພີ່ມຈຳນວນຂອງໄວຣັສພາຍໃນຕົວຍຸງ. ດັ່ງນັ້ນ, ເມື່ອຍຸງທີ່ມີເຊື້ອໂບບາເຄຍໄປກັດຜູ້ປ່ວຍ ຈະບໍ່ສາມາດສົ່ງຕໍ່ເຊື້ອໄປຫາຄົນອື່ນໄດ້ຢ່າງມີປະສິດທິຜົນ. ວິທີການນີ້ມີຄວາມປອດໄພຕໍ່ມະນຸດ, ສັດ ແລະ ສິ່ງແວດລ້ອມ. ການປ່ອຍຍຸງໂບບາເຄຍຄັ້ງນີ້ນັບເປັນອີກບາດກ້າວສຳຄັນຂອງຂະແໜງສາທາລະນະສຸກ ໃນການນຳໃຊ້ນະວັດຕະກຳທາງວິທະຍາສາດມາຊ່ວຍປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍ ເພື່ອສ້າງສຸຂະພາບທີ່ດີ ແລະ ຄຸນນະພາບຊີວິດທີ່ປອດໄພໃຫ້ແກ່ປະຊາຊົນຢ່າງຍືນຍົງ. ເຖິງແມ່ນວ່າຈະມີໂຄງການການປ່ອຍຍຸງໂບບາເຄຍມາກໍຕາມ, ປະຊາຊົນ ກໍຄືພໍ່ແມ່ປະຊາຊົນນີ້ ຍັງເອີ້ນວ່າຢ່າຖືເບົາເນາະ. ເຈົ້າ. ຕ້ອງໄດ້ໃຫ້ເຝົ້າລະວັງເລື່ອງຂອງອາການຕ່າງໆ ທີ່ສົງໄສວ່າເປັນພະຍາດໄຂ້ຍຸງລາຍນີ້ ກໍຕ້ອງໄດ້ພົບແພດພົບໝໍໄດ້ເນາະ ເພາະວ່າຍັງບາງເທື່ອໄປຮອດແພດໝໍຊ້ານີ້ ອາດຈະເປັນເຖິງຂັ້ນຮຸນແຮງ ເລືອດອອກແລ້ວກໍອັນຕະລາຍ. ເຈົ້າ. ດຽວຈະຟ້າວເປັນແພດດ້ວຍຕົວເອງເດີ. ເຈົ້າ. ບໍ່ໝັ້ນໃຈແລ້ວໄປໂຮງໝໍໂລດ. ຢ່າຟ້າວຊື້ຢາມາກິນເອງ ແລະ ກໍໃຫ້ຍັງສືບຕໍ່ໃນການປະຕິບັດຫຼັກການຫ້າ ປ ຢູ່ຄືເກົ່າເນາະ ໃນການທຳລາຍແຫຼ່ງເພາະພັນຂອງຍຸງລາຍ ຫຼືວ່າບໍ່ໃຫ້ເກີດມີໜອນນ້ຳຍຸງລາຍ ກໍບໍ່ມີຍຸງລາຍ. ແມ່ນ. ບໍ່ມີໄຂ້ຍຸງລາຍ. ຈາກວຽກງານສາທາລະນະສຸກມາທີ່ວຽກງານສິ່ງແວດລ້ອມ, ທ່ານຜູ້ຟັງ, ທ່ານຜູ້ຊົມ, ວຽກງານສິ່ງແວດລ້ອມນີ້ເອີ້ນວ່າເປັນໜ້າທີ່ລວມຂອງໝົດທຸກຄົນ. ການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ໂດຍສະເພາະແລ້ວບ່ອນສາທາລະນະເນາະ ຫຼືວ່າສະຖານທີ່ທ່ອງທ່ຽວນີ້ ກໍຕ້ອງໄດ້ຮ່ວມແຮງຮ່ວມໃຈກັນແທ້ໆ. ເຊິ່ງຊາວໜຸ່ມໄວໜຸ່ມນະຄອນປາກເຊ ແຂວງຈຳປາສັກ ເພິ່ນກໍໄດ້ຮັບການຍົກລະດັບຄວາມຮູ້ກ່ຽວກັບການປົກປັກຮັກສາສິ່ງແວດລ້ອມ, ການເກັບຂີ້ເຫຍື້ອ ແລະ ການສົ່ງເສີມບົດບາດທາງເພດ. ເພື່ອໃຫ້ທຸກຄົນມີສ່ວນຮ່ວມໃນການສ້າງປະໂຫຍດເພື່ອສັງຄົມ, ໂດຍສະເພາະກໍແມ່ນກິດຈະກຳມື້ລະຖົງ ຫຼືວ່າ One Bag a Day ເນາະ ທີ່ນ້ອງໆກຳລັງຈັດຕັ້ງປະຕິບັດຢ່າງເປັນຂະບວນຟົດຟື້ນຢູ່ທາງແຂວງຈຳປາສັກ ແລະ ນ້ອງໆຈາກລາຍການເປີດໃຈໄວໜຸ່ມ ທີ່ເປັນການຮ່ວມມື ແລະ ສົ່ງຕໍ່ຂໍ້ມູນຜ່ານສື່ມວນຊົນ ເພື່ອເຮັດໃຫ້ກິດຈະກຳດັ່ງກ່າວນັບມື້ນັບເຂັ້ມແຂງ ແລະ ກໍກວ້າງຂວາງ. ເນື້ອໃນບົດຮຽນທີ່ໄດ້ຮຽນຮູ້ຫຼາຍຫົວຂໍ້ ເປັນຕົ້ນກໍແມ່ນການບູລະນະຟື້ນຟູສິ່ງແວດລ້ອມ, ທຸລະກິດ ແລະ ກອງທຶນກ່ຽວກັບສິ່ງແວດລ້ອມ, ການຄຸ້ມຄອງສິ່ງເສດເຫຼືອຂີ້ເຫຍື້ອ ແລະ ກໍການແຍກຂີ້ເຫຍື້ອ, ການຄຸ້ມຄອງສິ່ງເສດເຫຼືອແຍກນຳໃຊ້ປະໂຫຍດ ແລະ ຍັງໄດ້ແລກປ່ຽນການຮຽນຮູ້ກ່ຽວກັບເພດ, ບົດບາດທາງເພດຕໍ່ການປ່ຽນແປງດິນຟ້າອາກາດ ເພື່ອໃຫ້ມີຄວາມເຂົ້າໃຈຫຼາຍຂຶ້ນ ແລະ ການຜະລິດ, ການສ້າງເນື້ອໃນທີ່ສາມາດແຊກຊ້ອນບົດບາດທາງເພດຕໍ່ກັບການປ່ຽນແປງດິນຟ້າອາກາດ ເພື່ອເຜີຍແຜ່ໃນສື່ສັງຄົມອອນລາຍໃຫ້ຫຼາຍຂຶ້ນ. ໝາຍວ່ານ້ອງໆຫຼາຍໆຄົນນີ້ມາຮ່ວມກັນໃນການເຮັດກິດຈະກຳມາເອກ, ໂດຍສະເພາະກໍແມ່ນສື່ໃຫ້ເຫັນເຖິງສິ່ງແວດລ້ອມທີ່ດີມາຈາກພວກເຮົາທຸກຄົນເນາະ, ໂດຍນ້ອງໆໄວໜຸ່ມນີ້ຈະເປັນຕົວແທນໃນການເຮັດ ນຳສະເໜີສື່ອອນລາຍຕ່າງໆ ຫຼືວ່າຄອນເທັນຕ່າງໆອອກມາ ໃຫ້ສັງຄົມໄດ້ຮັບຮູ້ຂໍ້ມູນຂ່າວສານໄປນຳກັນ. ເຊິ່ງການຝຶກອົບຮົມດັ່ງກ່າວຈັດຂຶ້ນໃນລະຫວ່າງວັນທີ 7 ຫາທີ 8 ມິຖຸນາ 2026 ຢູ່ທີ່ແຂວງຈຳປາສັກ. ການຝຶກອົບຮົມຄັ້ງນີ້ເປັນບາດກ້າວໜຶ່ງທີ່ສຳຄັນ, ໂດຍສະເພາະແມ່ນການໝູນໃຊ້ບົດຮຽນ ແລະ ບຸກຄະລາກອນ ທີ່ໄດ້ຜ່ານໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນ ສປປ ລາວ, ທັງເປັນການຜັນຂະຫຍາຍບົດຮຽນ, ການສົ່ງຕໍ່ຄວາມຮູ້ໃຫ້ກັບນ້ອງໆຊາວໜຸ່ມ ໄວໜຸ່ມຍຸກໃໝ່ ໃຫ້ເຂົ້າໃຈກ່ຽວກັບການປົກປັກຮັກສາສິ່ງແວດລ້ອມ, ໂດຍສະເພາະແມ່ນເນື້ອໃນທີ່ເຊື່ອມໂຍງກັບການປ່ຽນແປງດິນຟ້າອາກາດ, ຄວາມສຳຄັນຂອງການພັດທະນາສີຂຽວຍືນຍົງ ແລະ ບົດບາດສະເໝີພາບຍິງຊາຍ, ທັງເປັນການຝຶກອົບຮົມທີ່ໃຫ້ກາຍເປັນຕົວແບບໃນການໝູນໃຊ້ຄວາມຮັບຮູ້ຂອງຜູ້ທີ່ເຂົ້າຮ່ວມການຝຶກອົບຮົມເປັນຄູຝຶກຈາກໂຄງການແກມໂຊເນາະ ແລະ ກໍໂຄງການດັ່ງກ່າວນີ້ຍັງຈະໄດ້ມີການສະໜັບສະໜູນງົບປະມານ ເພື່ອຈັດກິດຈະກຳນີ້ແນໃສ່ເຜີຍແຜ່ຄວາມຮູ້ໃຫ້ແກ່ຊາວໜຸ່ມເຍົາວະຊົນ. ການຝຶກອົບຮົມຄັ້ງນີ້ ນອກຈາກບັນດາສຳມະນາກອນໄດ້ຮຽນຮູ້ທິດສະດີແລ້ວ, ຍັງໄດ້ປະຕິບັດຕົວຈິງໃນການເກັບຂີ້ເຫຍື້ອ, ຈຸດທີ່ມີການຖິ້ມຂີ້ເຫຍື້ອແບບຊະຊາຍຢູ່ຂອບພູສະເຫຼົ່າເນາະ ແລ້ວກໍຍັງ ມີອີກສະຖານທີ່ອື່ນໆ ເຊິ່ງເປັນສະຖານທີ່ທ່ອງທ່ຽວທີ່ສຳຄັນຂອງແຂວງຈຳປາສັກ, ເປັນສະຖານທີ່ທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໂອ້ ນີ້ຖືວ່າເປັນກິດຈະກຳທີ່ດີຫຼາຍ ທີ່ໃຫ້ນ້ອງໆທີ່ໄດ້ເຂົ້າຮ່ວມໂຄງການໄດ້ເປັນຕົວແທນນຳສະເໜີ ຫຼືວ່າຮ່ວມແຮງຮ່ວມໃຈປຸກລະດົມໃຫ້ໄວໜຸ່ມນຳກັນນີ້ ຫັນມາໃຫ້ຄວາມສຳຄັນກັບສິ່ງແວດລ້ອມໃຫ້ຫຼາຍຂຶ້ນ. ຮັກສິ່ງແວດລ້ອມ ນັ້ນກໍໝາຍຄວາມວ່າຮັກຕົວເອງ, ເພາະວ່າການທີ່ສິ່ງແວດລ້ອມດີ ນັ້ນໝາຍເຖິງວ່າເຮົາກໍຈະໄດ້ມີສຸຂະພາບທີ່ດີ, ອາກາດທີ່ດີ ໄດ້ຫຼຸດຜ່ອນການເຂົ້າເຖິງມົນລະພິດທີ່ມັນບໍ່ດີຈາກຂີ້ເຫຍື້ອ ຫຼືວ່າສິ່ງທີ່ທຳມະຊາດມັນຖືກທຳລາຍໄປຍ້ອນນ້ຳມືຂອງມະນຸດ. ເຈົ້າ ກໍປູກຈິດສຳນຶກຕັ້ງແຕ່ນ້ອຍໄປນີ້ແຫຼະ. ເຈົ້າ ເນາະ. ເອົາ ມາຕໍ່ທີ່ຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ, ມີພິທີມອບຮັບວຽກຮອງປະທານສະພາປະຊາຊົນແຂວງ ແລະ ຫ້ອງວ່າການສະພາປະຊາຊົນແຂວງຊຽງຂວາງຊຸດທີ 5. ໃນພິທີ ທ່ານນາງ ຈັນທະສອນ ພູນສຸກ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງ ສະບັບເລກທີ 10 ວ່າດ້ວຍການເລືອກຕັ້ງເອົາປະທານສະພາປະຊາຊົນແຂວງຊຸດທີ 5 ແລະ ມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງ ສະບັບເລກທີ 11 ວ່າດ້ວຍການຮັບຮອງເອົາກົງຈັກປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5 ມີຄື ເລືອກຕັ້ງເອົາທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 9 ເປັນປະທານສະພາປະຊາຊົນແຂວງຊຽງຂວາງ, ທັງເປັນປະທານຄະນະປະຈຳສະພາປະຊາຊົນແຂວງຊຽງຂວາງຊຸດທີ 5. ເລືອກຕັ້ງເອົາທ່ານນາງ ສີພອນ ສີລາວົງ ເປັນປະທານຄະນະກຳມະການວັດທະນະທຳສັງຄົມບັນດາເຜົ່າ ແລະ ສາສະໜາ. ເລືອກຕັ້ງເອົາທ່ານ ສອນເພັດ ລາພະທອງ ເປັນປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ. ເລືອກຕັ້ງເອົາທ່ານນາງ ກິ່ງແກ້ວ ພົມມະຈັກ ເປັນປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ. ພ້ອມນີ້ໃນພິທີໄດ້ເຊັນບົດບັນທຶກມອບຮັບວຽກລະຫວ່າງທ່ານ ບຸນໂຮມ ເທດທານີ ປະທານສະພາປະຊາຊົນແຂວງຊຽງຂວາງຊຸດທີ 4 ຜູ້ເກົ່າ ແລະ ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ປະທານສະພາປະຊາຊົນແຂວງຊຽງຂວາງຊຸດທີ 5 ຜູ້ໃໝ່. ເຊັນບົດບັນທຶກມອບຮັບວຽກລະຫວ່າງທ່ານປະລິນຍາເອກ ໄມສີ ວຽງວິໄລ ປະທານຄະນະກຳມະການເສດຖະກິດ ແລະ ການເງິນ ສະພາປະຊາຊົນແຂວງຊຽງຂວາງຊຸດທີ 4 ຜູ້ເກົ່າ ແລະ ທ່ານ ສອນເພັດ ລາພະທອງ ປະທານຄະນະກຳມະການເສດຖະກິດ ແລະ ການເງິນ ສະພາປະຊາຊົນແຂວງຊຽງຂວາງຊຸດທີ 5 ຜູ້ໃໝ່. ພິທີເຊັນບົດບັນທຶກມອບຮັບວຽກລະຫວ່າງທ່ານ ສອນເພັດ ລາພະທອງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຽງຂວາງຊຸດທີ 4 ຜູ້ເກົ່າ ແລະ ທ່ານ ທົງສະຫວັນ ຄຳມະນີຈັນ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຽງຂວາງຊຸດທີ 5 ຜູ້ໃໝ່. ພ້ອມນີ້ໃນພິທີກໍໄດ້ມອບກະຕ່າຂອງຂວັນໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່, ຜູ້ທີ່ກະກຽມເຂົ້າຮັບອຸດໜູນບຳນານຈຳນວນສາມທ່ານ ແລະ ຍົກຍ້າຍໜ້າທີ່ອີກຈຳນວນສີ່ທ່ານ. ຫຼັງຈາກນັ້ນກໍໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການສະພາປະຊາຊົນແຂວງຊຸດທີ 5 ໂດຍຕົກລົງແຕ່ງຕັ້ງທ່ານນາງ ທອນຈັນ ແກ້ວວົງສັກ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງແປກ ເປັນຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ. ແຕ່ງຕັ້ງທ່ານນາງ ສີພັນ ພົມມະວົງ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຄູນ ເປັນຮອງປະທານຄະນະກຳມະການເສດຖະກິດການເງິນຕື່ມອີກ. ທາງເລຂາພັກເມືອງສຳພັນ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຕິດຕາມວຽກງານຍົກຍ້າຍບ້ານໃໝ່ ແລະ ຕັ້ງບ້ານໃໝ່ ຢູ່ບ້ານສາແກ້ວ ເມືອງສຳພັນ ແຂວງຜົ້ງສາລີ. ບ້ານສາແກ້ວແມ່ນຂຶ້ນກັບກຸ່ມນ້ຳລອຍ ເຊິ່ງປະກອບມີ 39 ຫຼັງຄາ, ມີ 53 ຄອບຄົວ, ມີພົນລະເມືອງທັງໝົດ 251 ຄົນ, ຍິງ 132 ຄົນ, ປະກອບດ້ວຍໜຶ່ງເຜົ່າຄື ເຜົ່າກະມຸ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດໄຮ່ປູກຝັງ ແລະ ລ້ຽງສັດ, ພ້ອມທັງຂໍ້ສະເໜີຈຳນວນໜຶ່ງ ເປັນຕົ້ນແມ່ນ ບັນຫານ້ຳກິນ, ໂຮງຮຽນ, ເສັ້ນທາງ, ໄຟຟ້າ ແລະ ອື່ນໆ. ໃນໂອກາດດຽວກັນນີ້, ທ່ານ ທອງຕື ເກຍສະບົງ ກຳມະການພັກແຂວງ ເລຂາພັກເມືອງ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ອົງການຈັດຕັ້ງທຸກຂັ້ນພາຍໃນບ້ານຍາດມາໄດ້ເຮັດໜ້າທີ່ຂອງຕົນຢ່າງຕັ້ງໜ້າ, ເຮັດໃຫ້ບ້ານຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ. ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຄຽງຄູ່ກັບດ້ານດີ, ຜົນງານທີ່ຍາດມາໄດ້ນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ເລຂາພັກນາຍບ້ານ ສືບຕໍ່ລະດົມແນວຄິດຈິດໃຈຂອງຊາວບ້ານ ໃຫ້ເປັນຈິດໜຶ່ງໃຈດຽວ, ສືບຕໍ່ເປັນເຈົ້າການສຶກສາອົບຮົມພໍ່ແມ່ປະຊາຊົນ ເຂົ້າໃຈ ແລະ ຮັບຮູ້ແນວທາງນະໂຍບາຍຂອງພັກລັດ, ສືບຕໍ່ເປັນເຈົ້າການຕໍ່ກັບການພັດທະນາເສດຖະກິດຄອບຄົວແບບຄົງທີ່, ເປັນຕົ້ນແມ່ນເຮັດການບໍລິການ, ປູກຢາງພາລາ, ລ້ຽງສັດໃຫຍ່ນ້ອຍ ແລະ ອື່ນໆ. ນອກນີ້, ສືບຕໍ່ປະກອບສ່ວນໃນການປູກຕົ້ນໄມ້ ແລະ ຟື້ນຟູປ່າ, ຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ. ນອກນີ້, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດຕາມພາລະບົດບາດ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ. ພ້ອມນີ້, ເອົາໃຈໃສ່ສ້າງຄວາມສາມັກຄີໃຫ້ແໜ້ນແຟ້ນ, ຕິດພັນກັບການປົກປັກຮັກສາຮີດຄອງປະເພນີອັນດີງາມຂອງເຜົ່າ, ກໍຄືຂອງວົງຄະນະຍາດແຫ່ງຊາດ, ພ້ອມກັນສຶກສາອົບຮົມລູກຫຼານໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດກົດໝາຍ ແລະ ລະບຽບການຕ່າງໆໃຫ້ເຂັ້ມງວດ, ເພີ່ມທະວີເອົາໃຈໃສ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍຢ່າງຕັ້ງໜ້າ, ມີຄວາມຮັບຜິດຊອບຢ່າງເອົາຈິງເອົາຈັງຕໍ່ໜ້າທີ່ຂອງຕົນ. ເມືອງຮຸນ ແຂວງອຸດົມໄຊ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເນື້ອໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະພັກແຂວງອຸດົມໄຊ. ກອງປະຊຸມໄດ້ຮັບຟັງເອກະສານໂຄງການການເມືອງສະບັບທີ 3 ຂອງພັກ, ເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງອຸດົມໄຊ, ຮັບຟັງການຜ່ານແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ, ພ້ອມທັງປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນ, ໂດຍສະເພາະວຽກງານການບໍລິຫານກ່ຽວກັບຕາແສງໃນແຕ່ລະດ້ານ, ວຽກງານເສດຖະກິດສັງຄົມ, ວຽກງານສາທາລະນະສຸກ ແລະ ວຽກງານດ້ານອື່ນໆ ໃຫ້ມີຄວາມຈະແຈ້ງ, ຖືກຕ້ອງສອດຄ່ອງ ແລະ ໄດ້ຮັບການແກ້ໄຂຢ່າງທັນການ. ທັງນີ້ກໍເພື່ອເຮັດໃຫ້ເນື້ອໃນກອງປະຊຸມມີຄວາມໝາຍໜັກແໜ້ນເລິກເຊິ່ງຂຶ້ນຕື່ມ. ພາຍຫຼັງໄດ້ຮັບການເຊື່ອມຊຶມ, ບັນດາຄະນະພັກ, ຄະນະນຳຂອງເມືອງ ຈະໄດ້ລົງຈັດຕັ້ງປະຕິບັດ, ເຜີຍແຜ່ເຊື່ອມຊຶມເອກະສານຢູ່ສຳນັກງານ, ອົງການອ້ອມຂ້າງເມືອງ ແລະ ຮາກຖານໃນຂອບເຂດທົ່ວເມືອງ 92 ບ້ານຕື່ມອີກ. ໂອກາດນີ້ ສະຫາຍ ປອ ວົງສະຫວັນ ໄຊຍະວົງ ຮອງເລຂາຄະນະບໍລິຫານງານພັກແຂວງ ໄດ້ໃຫ້ກຽດໂອ້ລົມ, ຊີ້ນຳ ແລະ ຍົກໃຫ້ເຫັນສະພາບການຍຸດທະສາດກ່ຽວກັບໂຄງການພັດທະນາຂອງແຂວງ, ຮຽກຮ້ອງໃຫ້ຄະນະພັກ, ຄະນະນຳ ພ້ອມກັນສູ້ຊົນຍົກສູງບົດບາດການຊີ້ນຳນຳພາ, ເປັນແບບຢ່າງນຳໜ້າທີ່ດີໃນການຈັດຕັ້ງປະຕິບັດແບບແຜນວິທີການເຮັດວຽກ ແລະ ນຳເອົາເນື້ອໃນຈິດໃຈກອງປະຊຸມຄັ້ງນີ້ໄປເຊື່ອມຊຶມຜັນຂະຫຍາຍໃນຂົງເຂດຄວາມຮັບຜິດຊອບຂອງຕົນ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ໜ່ວຍພັກຄະນະຈັດຕັ້ງແຂວງໄຊສົມບູນ ໄດ້ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມເນື້ອໃນບຸກຄະລາກອນຮອບສອງ. ໃນກອງປະຊຸມໄດ້ຮັບຟັງການເຊື່ອມຊຶມຄຳແນະນຳຂອງຄະນະກວດກາສູນກາງພັກ ສະບັບເລກທີ 258 ແລະ ຄຳແນະນຳຂອງຄະນະປະຈຳພັກແຂວງ ສະບັບເລກທີ 088 ຕາງໜ້າຈາກອະນຸກຳມະການບຸກຄະລາກອນຂັ້ນແຂວງ ພ້ອມທັງຢັ່ງຫາສຽງຄວາມໄວ້ວາງໃຈຂອງຄະນະພັກ ແລະ ສະມາຊິກພັກ. ຈາກນັ້ນ, ໃນກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມ, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະຈັດຕັ້ງແຂວງໄດ້ເອົາໃຈໃສ່ນຳພາຊີ້ນຳ ແລະ ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນເປັນຫຼັກ, ຄຽງຄູ່ກັບການເຊື່ອມຊຶມມະຕິຂອງກອງປະຊຸມ, ນິຕິກຳ, ກົດໝາຍ ແລະ ຄຳສັ່ງຕ່າງໆ ເປັນແຕ່ລະໄລຍະ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ ມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ເຊື່ອໝັ້ນຕໍ່ການນຳພາຂອງພັກ, ເຮັດໃຫ້ສາມາດປະຕິບັດໜ້າທີ່ການເມືອງຕາມພາລະບົດບາດຂອງຕົນໄດ້ເປັນຢ່າງດີ. ພ້ອມນີ້ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນຂອງຕົນໃສ່ຮ່າງບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຢ່າງພາວະວິໄສ ແລະ ຮອບດ້ານ, ເພື່ອປັບປຸງບາງເນື້ອໃນໃຫ້ສົມບູນຄົບຖ້ວນ, ທັງສາມາດຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງຢ່າງເປັນປະສິດທິພາບ. ຈາກນັ້ນ, ໄດ້ມີການຜ່ານໃບສຳຫຼວດບຸກຄົນໃນຄະນະພັກ ແລະ ບຸກຄົນໃນສະມາຊິກພັກຕື່ມອີກ. ທັງນີ້ກໍເພື່ອຕີລາຄາຄືນຜົນການນຳພາລວມຂອງຄະນະພັກຈັດຕັ້ງແຂວງ, ຮັບປະກັນໃຫ້ການນຳພາຈັດຕັ້ງປະຕິບັດວຽກງານມີຄວາມເຂັ້ມແຂງ, ເປັນເອກະພາບ ແລະ ມີປະສິດທິພາບສູງ, ເພື່ອເປັນບ່ອນອີງໃຫ້ແກ່ການເລືອກເຟັ້ນຄະນະພັກຊຸດຕໍ່ໄປ ໃຫ້ຖືກຕ້ອງຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ທອງວັນ ທຳມະວົງ ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຕີລາຄາໝາກຜົນແຫ່ງການນຳພາລວມຂອງຄະນະພັກ ກໍຄືການປະຕິບັດໜ້າທີ່ການເມືອງທີ່ຖືກຕ້ອງຕາມຫຼັກການ ແລະ ຂັ້ນຕອນ ທີ່ໄດ້ພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ການເມືອງຕະຫຼອດໄລຍະຜ່ານມາ. ພ້ອມນີ້, ສະຫາຍກໍໄດ້ເນັ້ນໜັກໃຫ້ຄະນະໜ່ວຍພັກ ແລະ ສະມາຊິກພັກທັງໝົດ ສືບຕໍ່ເພີ່ມທະວີຄວາມສາມັກຄີເປັນເອກະພາບ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ສະມາຊິກຢ່າງເປັນປົກກະຕິ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ ແລະ ຫັນເປັນທັນສະໄໝ, ເອົາໃຈໃສ່ກໍ່ສ້າງບຸກຄະລາກອນສືບທອດທີ່ມີຄວາມຮູ້ຄວາມສາມາດ ແລະ ຄຸນສົມບັດສິນທຳປະຕິວັດ ເພື່ອແບກຫາບພາລະກິດຂອງໜ່ວຍພັກຄະນະຈັດຕັ້ງແຂວງ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ແລະ ສາມາດເຮັດສຳເລັດທຸກໜ້າທີ່ວິຊາສະເພາະທີ່ຂັ້ນເທິງມອບໝາຍໃຫ້. ຄຳມັນ ພຽງພິລາ ນັກຂ່າວແຂວງໄຊສົມບູນລາຍງານ. ທ່ານຜູ້ຊົມ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວລາໄປກ່ອນ. ສະບາຍດີ. ສະບາຍດີ.